ຄົນມາເວົ້າໃຫ້ຂ້ອຍວ່າຂ້ອຍນີ້ຍັງບໍ່ສຳນຶກເນາະ, ດູຖູກປະເທດຕົວເອງ, ຂາຍຊາດເນາະ, ຂາຍຊາດບ້ານເມືອງ. ຂ້ອຍຂາຍຊາດ ຂ້ອຍໄດ້ຈັກບາດຈັກກີບເນາະ? ຂ້ອຍຂາຍຊາດ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ຫຍັງເລີຍເນາະ. ອັນຄົນທີ່ຂາຍຊາດກໍຄື ໃນເມື່ອບອກໝໍແລ້ວບໍ່ຟັງທຸກຄົນ, ໃນເມື່ອບອກມັນແລ້ວບໍ່ຟັງ, ສະໜັບສະໜູນມັນໄປເລີຍ, ສະໜັບສະໜູນມັນໄປທາງວິຈານແບບນີ້ເລີຍນະຄັບ ພີ່ໆທຸກຄົນ. ຢ່າໄປບອກມັນເຖາະ, ບອກຄົນແນວນີ້ເນາະ. ແຕ່ເບິ່ງອາການແລ້ວ ໝໍນີ້ໜ້າຊິມີເລື່ອງໂກດແຄ້ນ ຫຼືວ່າບ່າວພູຄິດວ່າມັນເປັນພີ່ນ້ອງບ່າວໝໍແຄ້ນບໍ່ນະຄັບເນາະ, ມັນມີຄວາມແຄ້ນນະຄັບ. ຕອນນີ້ມັນບອກແລ້ວວ່າມັນຢູ່ໄທນະຄັບເນາະ, ແຕ່ບ່າວພູວ່າໝໍນີ້ບໍ່ລອດແນ່ນອນນະຄັບເນາະ. ຫຼາຍໆຄົນອອກມາເຕືອນ ອອກມາບອກເພື່ອຄວາມສົງສານເນາະ, ແຕ່ໝໍບໍ່ຟັງຄວາມນະຄັບ. ໝໍບອກວ່າໝໍບໍ່ຜິດ, ມຸມມອງແຕ່ລະຄົນບໍ່ຄືກັນ ໝໍວ່າເນາະ. ກໍເຂົ້າໃຈວ່າມຸມມອງແຕ່ລະຄົນມັນບໍ່ຄືກັນ, ແຕ່ກະເຮັດພໍປະມານເນາະ ນະ, ຫາເຮັດຄອນເທັນໃໝ່ກະຄືຊິດີກວ່ານີ້ນະຄັບ. ຜູ້ໃດມີຄວາມຄິດເຫັນຈັ່ງໃດກັບໝໍນີ້ ຫຼືວ່າບັກຂຽວນີ້ເນາະ, ກະຝາກຄອມເມັນເຂົ້າມາເນາະ. ບໍ່ຮູ້ວ່າຊິຢູ່ປະເທດໄທຈົນເຖິງ 100 ປີຫຼືບໍ່ເນາະ ນະຄັບ. ຖ້າເມືອລາວນີ້ແນ່ນອນແລ້ວນະຄັບເນາະ, ບໍ່ຫາຍໂຕກະຄືຊິບໍ່ເຫຼືອດອກເນາະ. ຝາກກົດແຊນຳພີ່ນ້ອງ, ຝາກກົດແຊກົດໄລນຳ. ຄົນມາເວົ້າໃຫ້ຂ້ອຍວ່າຂ້ອຍນີ້ຍັງບໍ່ສຳນຶກເນາະ, ດູຖູກປະເທດຕົວເອງ, ຂາຍຊາດເນາະ, ຂາຍຊາດບ້ານເມືອງ. ຂ້ອຍຂາຍຊາດ ຂ້ອຍໄດ້ຈັກບາດຈັກກີບເນາະ? ຂ້ອຍຂາຍຊາດ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ຫຍັງເລີຍເນາະ. ອັນຄົນທີ່ຂາຍຊາດກໍຄືພຸ້ນແຫຼະເນາະ, ທີ່ຂາຍໃຫ້ຄົນຈີນພຸ້ນແຫຼະເນາະ, ໃຫ້ຄົນຈີນມາບໍລິຫານ ມາຄວບຄຸມເສດຖະກິດບ້ານເຮົາ, ເຮັດໃຫ້ຄົນລາວນີ້ບໍ່ມີຢູ່ບໍ່ມີກິນ, ຈົນໄດ້ຕ້ອງພາກັນໜີອອກນອກປະເທດ ມາຂາຍແຮງຢູ່ປະເທດໄທ. ຂ້ອຍວິຈານ ຂ້ອຍເວົ້າການບໍລິຫານຈັດການຂອງລັດຖະບານ, ບໍ່ໄດ້ເວົ້າໃຫ້ໃຜ, ບໍ່ໄດ້ດູຖູກປະເທດຕົວເອງໃດໆທັງສິ້ນເນາະ. ເລື່ອງສ່ຳນີ້ເຈົ້າຍັງໄຈ້ແຍກບໍ່ໄດ້ເລີຍວ່າຂ້ອຍເວົ້າເຖິງຫຍັງເນາະ. ຂ້ອຍບໍ່ໄດ້ດ່າສູ່ເຈົ້າ, ແຕ່ສູ່ເຈົ້າມາເວົ້າໃຫ້ຂ້ອຍແບບນີ້ເນາະ. ມຶງມັນຕັ້ງຂີ້ຂ້າຕາຂາວເນາະ. ຄັນມຶງເກັ່ງແທ້ ມຶງໄປເວົ້າໃຫ້ຄົນບໍລິຫານການຈັດການບ້ານເມືອງພຸ້ນເນາະ, ໄປເວົ້າເລີຍເນາະ. ເປັນຫຍັງຄືປ່ອຍໃຫ້ຄົນຈີນ ຄົນຫວຽດນາມນີ້ ມາຄອບຄອງແຜ່ນດິນລາວ, ມາດູຖູກຄົນລາວ, ມາຍຶດແຜ່ນດິນຂອງຄົນລາວ, ມາທຳຮ້າຍຄົນລາວ? ເຫັນບໍ່ຂ່າວຫັ້ນເນາະ? ຂ່າວນີ້ແທບວ່າຊິເຫັນທຸກມື້, ອັນວ່າຂາຍທີ່ດິນຂອງປະຊາຊົນໃຫ້ຄົນຕ່າງຊາດນີ້. ແລ້ວປະຊາຊົນກໍບໍ່ໄດ້ເງິນ, ຄົນຈີນເຂົາກໍຢາກໄດ້ທີ່ດິນ ເພາະວ່າເຂົາຊື້ເດເນາະ. ການສໍ້ໂກງຢູ່ບ້ານເຮົານີ້, ການຄໍຣັບຊັນຢູ່ບ້ານເຮົານີ້ ມັນຫຼາຍໂພດທຸກຄົນ, ມັນຫຼາຍເກີນທີ່ຈະຮັບໄຫວເນາະ. ມັນຫຼາຍຈົນແບບ ປະຊາຊົນທົ່ວໄປຕາດຳໆນີ້ ຢູ່ບໍ່ໄດ້ເນາະ, ໜີອອກນອກປະເທດ. ຕົວຢ່າງວ່າລາຄານ້ຳມັນນີ້ ມັນເກີດຈາກຫຍັງ? ຄັນບໍ່ເກີດຈາກສໍ້ໂກງ, ບໍ່ເກີດຈາກການຄໍຣັບຊັນ, ບໍ່ເກີດຈາກການບໍລິຫານຈັດການບ້ານເມືອງ, ຄັນບໍ່ເກີດຈາກການກັກຕຸນນ້ຳມັນໄວ້ນີ້ ເຈົ້າຊິກັກໄວ້ເຮັດຫຍັງ? ເຈົ້າຄືບໍ່ເອົາອອກມາຂາຍ? ຫຼືວ່າເວລາເກີດວິກິດການແບບນີ້ຫັ້ນນະເນາະ, ເກີດວິກິດການແບບນີ້ເກີດຂຶ້ນຫັ້ນ ຄົນລາວຫຼັ່ງໄຫຼກັບປະເທດແມ່ນບໍ່? ຄົນລາວກັບປະເທດຫຼາຍຂຶ້ນ ແລ້ວກາຍເປັນວ່າຄົນລາວນີ້ຊື້ນ້ຳມັນຫຼາຍຂຶ້ນ, ໃຊ້ນ້ຳມັນຫຼາຍຂຶ້ນ, ເຮັດໃຫ້ນ້ຳມັນບໍ່ພໍ, ທັງທີ່ວ່າມີການນຳເຂົ້ານ້ຳມັນນີ້ຫຼາຍຂຶ້ນກ່ອນເກົ່າ ໃນຊ່ວງທີ່ມີວິກິດ. ແມ່ນແທ້ບໍ່? ແມ່ນບໍ່? ມັນເປັນໄປໄດ້ບໍ່ທຸກຄົນ? ມັນເປັນໄປໄດ້ບໍ່ເລື່ອງແບບນີ້? ມັນເປັນໄປບໍ່ໄດ້ເນາະ. ຂ້ອຍກໍປຽບທຽບໄປຊັ້ນແຫຼະເນາະ. ມັນເປັນໄປບໍ່ໄດ້. ມັນເກີດຈາກການທີ່ກັກຕຸນນ້ຳມັນໄວ້ເກັງກຳໄລ ແລ້ວມັນເກີດຈາກການບໍລິຫານຈັດການ, ເກີດຈາກກົດໝາຍ, ເກີດຈາກການຈັດການທີ່ບໍ່ມີປະສິດທິພາບເນາະ. ເລື່ອງແບບນີ້ນະ ຂ້ອຍຄິດຍັງໄດ້ເລີຍວ່າຄວນເຮັດຈັ່ງໃດເນາະ, ຂ້ອຍຄວນເຮັດຈັ່ງໃດ? ປະຊາຊົນເຂົາມີເງິນຊື້ຢູ່ແລ້ວເນາະ, ບໍ່ຕ້ອງໄປຢ້ານດອກເນາະ, ຂໍໃຫ້ມີນ້ຳມັນ. ຄວາມຈິງນ້ຳມັນໂລກມັນບໍ່ໄດ້ຂຶ້ນຫຼາຍປານນັ້ນ, ບ້ານເຮົາກໍເປັນຕາຢ້ານໂພດໃດ໋. ລິດລະ 80,000 ກີບ. ປາດ ຂ້ອຍເຫັນຂ້ອຍຍັງຕົກໃຈ. ຊິເອົາຫຍັງມາຢູ່ມາກິນ? ເອົາເງິນ ຫາເງິນແຕ່ຊື້ນ້ຳມັນກໍຊິບໍ່ພໍແລ້ວນະ. ໂພດໂພ ໂຫດຮ້າຍບ້ານເຮົາ ປ່າເຖື່ອນສຸດໆເນາະ. ໃຫ້ໄຈ້ແຍກລະຫວ່າງຂ້ອຍນີ້ດູຖູກປະເທດຕົວເອງ ຫຼືວ່າຂ້ອຍວິຈານລັດຖະບານເນາະ. ໃຫ້ສູເຈົ້າໄຈ້ແຍກເອົາເນາະ. ເລື່ອງສ່ຳນີ້ສູເຈົ້າຍັງຄິດບໍ່ໄດ້ເລີຍ. ນັບປະສາອີ່ຫຍັງກັບການທີ່ສູເຈົ້າຊິມາດ່າມາເວົ້າໃຫ້ຂ້ອຍເນາະ. ເກັ່ງແທ້ອັນກັບຄົນລາວນຳກັນນີ້ ກັບຄົນຈີນ ຄົນຫວຽດນາມທີ່ເຂົາມາທຳຮ້າຍປະຊາຊົນ ມາຍຶດແຜ່ນດິນ ມາຄວບຄຸມເສດຖະກິດຫັ້ນນະ ຂອງບ້ານເຮົາ. ມຶງຄືບໍ່ໄປເວົ້າໃຫ້ເຂົາ ບໍ່ໄປເກັ່ງໃສ່ເຂົາແດ່? ປ່ອຍໃຫ້ເຂົາກືນກິນປະເທດ ແທບວ່າຊິເບິດທຸກຢ່າງແລ້ວຊຸມື້ນີ້ນະ. ມັນມີຫຍັງເຫຼືອໄວ້ແດ່ເນາະ? ຕອບຂ້ອຍມາແດ່ວ່າມັນມີຫຍັງເຫຼືອໄວ້ໃຫ້ຄົນລຸ້ນຫຼັງໆນີ້ໃຊ້ແດ່? ມັນມີຫຍັງແດ່? ຄົນຈີນທີ່ເຂົາເຂົ້າມານີ້ ເຂົາຊ່ອຍຫຍັງແດ່? ລອງເວົ້າມາເບິ່ງ ຄັນເຈົ້າເກັ່ງແຮງນະ ລອງເວົ້າມາເບິ່ງ. ຄົນໃຈຂ້ອຍ